ສະບາຍດີໝົດທຸກຄົນ. ສຳລັບຄລິບວິດີໂອໂຕນີ້ ຈະມາແນະນຳວິທີການຈ່າຍຄ່າທຳນຽມທາງກັບແອັບ BCL One ຂອງທະນາຄານການຄ້າ ວ່າມີຂັ້ນຕອນເຮັດແບບໃດ. ໃຜທີ່ບໍ່ເຄີຍຊຳລະມາກ່ອນກະສາມາດເຮັດໄປພ້ອມກັນເລີຍ. ກ່ອນອື່ນກະໃຫ້ເຮົາເຂົ້າໄປທີ່ແອັບ BCL One. ສຳລັບເວີຊັນໃໝ່ຂອງ BCL One ເນາະ ມັນຈະຂຶ້ນໜ້າຕາໃຫ້ເຮົາເລືອກບັດ. ຖ້າຫາກວ່າຂອງໃຜມີສອງບັດ ຫຼື ສາມບັດຂຶ້ນໄປເນາະ, ແຕ່ອັນນີ້ຂ້າພະເຈົ້າຈະມີແຕ່ສອງບັດເທົ່ານີ້. ແລ້ວຈະເລືອກເອົາບັດໂຕທີ່ໃຊ້ເນາະ. ກົດເຂົ້າໄປ. ເມື່ອກົດເຂົ້າມາແລ້ວ ໃຫ້ເຮົາເລື່ອນຫາຄຳວ່າ ຄ່າທຳນຽມທາງນີ້ເນາະ. ກົດເຂົ້າໄປ. ເມື່ອເຂົ້າມາແລ້ວ ມັນຈະຂຶ້ນບ່ອນທີ່ວ່າເລກທະບຽນທີ່ເຄີຍຊຳລະ. ຖ້າຫາກວ່າໃຜທີ່ເຄີຍຊຳລະມາແລ້ວ ມັນຈະຂຶ້ນໂຊຢູ່ນີ້ໃຫ້ເຮົາວ່າມີທະບຽນໃດແດ່ທີ່ເຮົາເຄີຍຊຳລະ. ແຕ່ວ່າຂອງໃຜທີ່ຍັງບໍ່ເຄີຍຊຳລະ ກະໃຫ້ປ້ອນຂໍ້ມູນເນາະ ທະບຽນໃສ່ອັນໂຕນີ້ນີ້. ໃຫ້ໃສ່ໂຕອັກສອນນຳໜ້າເນາະ. ຂອງຂ້າພະເຈົ້າຈະເປັນ ຈສ ແບບນີ້ເນາະ ແລ້ວຕາມດ້ວຍອັນຕົວເລກປ້າຍທະບຽນຫັ້ນເນາະ ແລ້ວກົດຄຳວ່າຕໍ່ໄປ. ເມື່ອກົດເຂົ້າມາແລ້ວ ໜ້ານີ້ມັນຈະໃຫ້ເລືອກແຂວງທີ່ເຮົາຂຶ້ນກັບຫັ້ນເນາະ. ຄືຂອງຂ້າພະເຈົ້າຈະເປັນວຽງຈັນ. ກົດເຂົ້າໄປເລີຍ. ສຳລັບໜ້ານີ້ ມັນຈະຂຶ້ນໃຫ້ເຮົາເລືອກປະເພດຂອງປ້າຍ ຫຼືວ່າຂອງປະເພດທະບຽນລົດຂອງເຮົາ ວ່າເປັນທະບຽນແບບໃດ, ເປັນລັດບໍລິຫານບໍ, ເອກະຊົນ ຫຼືວ່າເປັນບໍລິສັດ ຫຼືວ່າເປັນເອກະຊົນບໍ. ຄືຖ້າຫາກໃຜເປັນລົດສ່ວນຕົວ ກໍມາເລືອກໂຕປ້າຍເຫຼືອງນີ້ເນາະ, ປ້າຍເຫຼືອງໂຕໜັງສືສີດຳຂອງເອກະຊົນລາວນີ້, ກົດເຂົ້າໄປ. ສຳລັບໜ້ານີ້ເນາະ ມັນຈະໃຫ້ເຮົາເລືອກປີຊຳລະ ແລ້ວກະມັນຈະແຈ້ງວ່າເຮົາເຄີຍຊຳລະປີໃດແດ່ແລ້ວເນາະ ແລ້ວມັນຈະບອກຍີ່ຫໍ້ຂອງລົດ, ປະເພດ, ຄວາມແຮງຂອງລົດນັ້ນເນາະ. ຄືຂອງຂ້າພະເຈົ້າເຄີຍຊຳລະມາເປັນປີ 2017 ປີ 2018 ເນາະ ແລ້ວປີ 2019 ບໍ່ທັນຊຳລະຂອງເຂົາເຈົ້າ, ເຂົາເຈົ້າຈະມີຄ່າປັບໃໝ 6000 ກີບ. ໂຕນີ້ເນາະ ໃຫ້ເຮົາມາກົດໃສ່ທາງໜ້າບ່ອນສົກປີ 2019 ນີ້ເນາະ, ກົດຕິກຖືກ ເປັນແບບນີ້ເນາະ ແລ້ວກົດຄຳວ່າຕໍ່ໄປ. ສຳລັບໜ້ານີ້ມັນຈະແຈ້ງຂໍ້ມູນປີທີ່ເຮົາຊຳລະ ແລ້ວສະຖານະບໍ່ທັນຊຳລະເນາະ ແລ້ວກະຄ່າທຳນຽມຕໍ່ປີ 15000 ກີບ, ຄ່າປັບໃໝຈະເປັນ 6000 ກີບ ແລະ ເປັນເງິນລວມທັງໝົດ 21000 ກີບເນາະ. ກົດຕໍ່ໄປ. ໜ້ານີ້ມັນຈະບອກເຮົາວ່າຈະມີປີເນາະ, ມີສະຖານະ ແລ້ວກະມີເລກບັນຊີທີ່ເຮົາຈະຊຳລະຫັ້ນເນາະ, ແລ້ວກະມີຄ່າທຳນຽມ, ຄ່າປັບໃໝ ແລ້ວກະເປັນເງິນລວມທັງໝົດ. ໃຫ້ເຮົາກົດຄຳວ່າຊຳລະ. ມັນຈະຂຶ້ນແຈ້ງໃຫ້ເຮົາວ່າເຮົາຕ້ອງການຊຳລະແທ້ບໍ່. ຖ້າຫາກວ່າເຮົາຊຳລະໄປແລ້ວເນາະ ຈະບໍ່ສາມາດຍົກເລີກໄດ້. ຖ້າເຮົາຕ້ອງການຊຳລະ ກໍໃຫ້ເຮົາກົດຕົກລົງ ຫຼືວ່າເຮົາບໍ່ທັນໝັ້ນໃຈ ເຮົາຢາກກັບໄປເບິ່ງ ເຮົາກໍກົດບໍ່ເນາະ. ອັນນີ້ຂ້າພະເຈົ້າຈະກົດຊຳລະເລີຍ ຕົກລົງເນາະ ແລ້ວກໍລໍຖ້າໜ້ອຍໜຶ່ງ. ຖ້າຫາກວ່າມັນຂຶ້ນມາແບບນີ້ແລ້ວ ຖືວ່າການຊຳລະຂອງເຮົາ ສຳເລັດແລ້ວເນາະ. ນີ້ ມັນກໍຈະຂຽນວ່າການຊຳລະເງິນສຳເລັດ. ທ່ານສາມາດໃຊ້ບາໂຄດໂຕນີ້ເນາະ ເປັນຫຼັກຖານພາຍໃນ 15 ວັນ ຫຼັງຈາກທີ່ເຮົາຊຳລະ ນັບແຕ່ມື້ນີ້ໄປເນາະ. ແລ້ວໃຫ້ເອົາບາໂຄດໂຕນີ້ໄປແລກເອົາສະຕິກເກີໃບເສຍຄ່າທາງກັບທະນາຄານການຄ້າເນາະ ທຸກສາຂາທົ່ວປະເທດເລີຍ. ໃຫ້ເຮົາແຄປໜ້າຈໍໄວ້ເນາະ ໂຕນີ້ ແລ້ວນຳໄປແຈ້ງກັບເຂົາເຈົ້າ. ແຄປຈໍໄວ້ແບບນີ້ແລ້ວ ກະໃຫ້ເຮົາກົດຄຳວ່າສຳເລັດ. ຖືວ່າຂັ້ນຕອນ ແລະ ວິທີການຊຳລະຄ່າທຳນຽມທາງກະຖືວ່າໝົດເນາະ. ຖ້າຫາກວ່າໃຜທີ່ວ່າເຫັນວ່າວິດີໂອໂຕນີ້ເປັນປະໂຫຍດກັບທ່ານເນາະ ກະກົດຕິດຕາມ ແລ້ວກະກົດໄລ້ໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໄປເນາະ. ຂໍຂອບໃຈທີ່ຮັບເບິ່ງຮັບຊົມຈົນຈົບຄລິບເນາະ. ຂໍຂອບໃຈ.